ສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນພີ່ນ້ອງ, ມື້ນີ້ກະຂ້ານ້ອຍໄປຖ່າຍຄລິບພີ່ນ້ອງ ຢູ່ສວນມັນຕົ້ນພີ່ນ້ອງເນາະ, ກະເລີຍອັດເພງຢູ່ສວນມັນຕົ້ນພີ່ນ້ອງ, ສວນມັນຕົ້ນກັບພ້ອມກັນກັບກ້ວຍເລີຍພີ່ນ້ອງ, ປູກນຳກັນພີ່ນ້ອງ. ເບິ່ງ ເຫັນພີ່ນ້ອງເຫັນບໍ່? ອັນນີ້ກ້ວຍພີ່ນ້ອງ, ອັນນີ້ມັນຕົ້ນພີ່ນ້ອງ, ປູກນຳກັນເລີຍພີ່ນ້ອງ. ກະເລີຍມື້ວັນທີ 10 ວັນທີ 9 ພີ່ນ້ອງເນາະ, ທີ 9 ເດືອນ 7 ນີ້ພີ່ນ້ອງ 2026 ນີ້ແຫຼະ, ຂ້ານ້ອຍມາອັດຄລິບພີ່ນ້ອງເນາະ, ອັດຄລິບຖ່າຍເພງ ເພງເກົ່າ ຫຼືວ່າເພງໃໝ່ພີ່ນ້ອງເນາະ, ສອງເພງຂ້ານ້ອຍ ຕົ້ນສະບັບເອງ ເພງໃໝ່ພີ່ນ້ອງເນາະ, ເພງພະທຳຢາໂກໂບພີ່ນ້ອງ, ພະທຳຢາໂກໂບບົດ 1 ຂໍ້ 22 ພີ່ນ້ອງ ກັບສອງພະຄຳພີ່ນ້ອງ, ໂຢຮັນບົດ 1 ຂໍ້ 12 ຂ້ານ້ອຍແຕ່ງເພງພີ່ນ້ອງເນາະ. ກະເລີຍຂ້ານ້ອຍມື້ນີ້ອັດຄລິບພີ່ນ້ອງ, ເພງທີສອງ ບັດນີ້ເພງພະເຈົ້າຮັກມະນຸດພີ່ນ້ອງ, ພະເຈົ້າບໍ່ປະບໍ່ຖິ້ມພີ່ນ້ອງ, ພະເຈົ້າຮັກທຸກຄົນພີ່ນ້ອງເນາະ. ກະເລີຍຂ້ານ້ອຍແຕ່ງເພງຊຸດນີ້ເລີຍພີ່ນ້ອງເນາະ, ຮັບຊົມຮັບຟັງນຳກັນຈັກໜ້ອຍພີ່ນ້ອງ, ອອກເພງໃໝ່ເດີ. ເຮົາລໍຖ້າພີ່ນ້ອງ, ມື້ນີ້ກະເລີຍຣີວິວສວນມັນຕົ້ນ ແຕ່ບໍ່ງາມພີ່ນ້ອງເນາະ. ອັນນີ້ຫຍ້າມັນຂາດແລ້ວພີ່ນ້ອງ, ຕາຍແລ້ວພີ່ນ້ອງ ຫຍ້າໂຕນີ້ ເຮົາສີດແລ້ວພີ່ນ້ອງ, ຍັງແຕ່ມັນຕົ້ນກັບກ້ວຍໂຕນີ້ພີ່ນ້ອງ, ກ້ວຍກະຍັງບໍ່ງາມປານໃດພີ່ນ້ອງ, ກະແລ້ວແຕ່ເນາະ. ຂອບຄຸນພະເຈົ້າ ສຳລັບພະເຈົ້າປະທານຊີວິດຂອງຂ້ານ້ອຍພີ່ນ້ອງເນາະ. ມື້ນີ້ຣີວິວສວນກ້ວຍກັບສວນມັນຕົ້ນພີ່ນ້ອງເນາະ. ເບິ່ງພີ່ນ້ອງເຫັນບໍ່? ມັນຕົ້ນແຕ່ບໍ່ງາມພີ່ນ້ອງ. ເຫັນກ້ວຍພີ່ນ້ອງ, ກ້ວຍກະຍັງງາມຄືເກົ່າພີ່ນ້ອງ, ກ້ວຍ ມັນຕົ້ນກະງາມພີ່ນ້ອງ, ງາມສ່ຳນີ້ແຫຼະມັນຕົ້ນພີ່ນ້ອງ, ແຕ່ບໍ່ຫຼາຍເນາະ, ແຕ່ບໍ່ກວ້າງພີ່ນ້ອງ. ເຫັນພີ່ນ້ອງ ຂ້ານ້ອຍປູກປົນກັນເລີຍພີ່ນ້ອງ, ສວນກ້ວຍກັບມັນຕົ້ນເລີຍພີ່ນ້ອງ. ຝັ່ງນັ້ນຂ້ອຍປູກແຄມພີ່ນ້ອງເດີ, ປູກແຄມພ້ອມ, ສວນເຮົາຫຼາຍແນວເຮົາປູກພີ່ນ້ອງ, ຫຼາຍແນວປູກພີ່ນ້ອງ, ໝາກນັດກະມີ, ໝາກລຳໄຍກະມີ. ໂອ້ຍ ຫຼາຍແທ້ ເປັນຫຍັງວ່າພີ່ນ້ອງ. ເອົາ ຂໍສ່ຳນີ້ເດີພີ່ນ້ອງ, ຂໍຂອບໃຈພີ່ນ້ອງເດີ, ໃຫ້ພີ່ນ້ອງຕິດຕາມຊ່ອຍເຟສບຸກທັງຢູທູບພີ່ນ້ອງເນາະ. ບົດເພງສາມບົດເພງ ສີ່ບົດເພງມື້ນີ້ພີ່ນ້ອງ, ກະເລີຍປ່ອຍສຽງເພງໃໝ່ເນາະ, ສອງເພງ ເພງເກົ່າ ແຕ່ວ່າອັດດົນຕີໃໝ່ເນາະ, ກະເລີຍຂ້ານ້ອຍອັດສອງຂ້ານ້ອຍເອງພີ່ນ້ອງ, ມີຫ້ອງອັດແຫຼະພີ່ນ້ອງເດີ. ເອົາ ຂໍຂອບໃຈພີ່ນ້ອງເດີ.